Hello xin chào, xin chào buổi sáng, xin chào tất cả mọi người và xin chào các bạn nhá. Hôm nay tôi sẽ hướng dẫn và giới thiệu về cách nuôi con gà. ອ້າວ ພາສາຫວຽດວັນລະເລັກລະນ້ອຍເນາະເຈົ້າເນາະ ພໍບໍ່ລືມ ສ່ວນຫຼວງຫຼາຍລະແມ່ນລືມໄປແລ້ວ. ອັນນີ້ຫັ້ນລືມກິນກັບເຂົ້າໄປໝົດແລ້ວເນາະເຈົ້າເນາະ. ອັນນີ້ຫັ້ນພໍວ່າຫວຽດບໍ່ຕົວະເນາະເຈົ້າເນາະ ລົມວ່າກັນໄປໄດ້ຢູ່ວ່າຊັ້ນ. ອັນນີ້ຫັ້ນລະແມ່ນມື້ນີ້ວ່າຊັ້ນຊະ ມື້ນີ້ຫັ້ນຊິມາຣີວິວໂຄງການລ້ຽງໄກ່ຂອງພໍ່ປູ່ຢູ່ເຮືອນເຈົ້າເອີຍ ບໍ່ທຳມະດາເດີ ໂຄງການລ້ຽງໄກ່ຫັ້ນກະໄດ້. ເອົາ ເປີດຄລິບມາແມ່ນລູກຊາຍເພິ່ນນຳທາງເລີຍເນາະເຈົ້າເນາະ. ແຕ່ລະມື້ແຕ່ລະວັນຫັ້ນແມ່ນຕື່ນນອນມາລະແມ່ນໄປຫາປູ່ຢູ່ຄອກໄກ່ເດີ ລະແມ່ນລີບຕື່ນໄວຂະໜາດລູກຊາຍເພິ່ນກະໄດ້. ອັນຜ່ານທາງໄປນີ້ແມ່ນສວນໝາກເຜັດຂ້ອຍເນາະເຈົ້າເນາະ ທີ່ວ່າຖ່າຍຣີວິວໄປກ່ອນຫັ້ນເຈົ້າເອີຍ. ໝາກແຕງຫັ້ນໄດ້ໜ້ອຍດຽວເນາະເຈົ້າເນາະ ເນື່ອງຈາກວ່າແມ່ຍ່າບໍ່ຮູ້ບໍ່ຢູ່ ລະກະແມ່ນໃຈຮ້ອນ ຢ້ານລູກເພິ່ນບໍ່ໄດ້ກິນໝາກແຕງ ດ່ວນແຮງເອົາປຸຍຫັ້ນໄປ ຜຶກໃສ່ກົກໝາກແຕງ ກົກໝາກຖົ່ວຫັ້ນ ຜຶກພັດຜຶກເປັນອັນກຳເປັນກຳເລີຍເຈົ້າເອີຍ. ລະກະຫົດນ້ຳຕາມຫຼັງ ສຸດທ້າຍມາໝາກແຕງໝາກຖົ່ວຂ້ອຍຫັ້ນຕາຍ ກັ້ນໃຈຕາຍໄປຈຳນວນໜຶ່ງເນາະເຈົ້າເນາະ ທົນຕໍ່ຄວາມເຄັມຂອງປຸຍບໍ່ໄດ້ເນາະເຈົ້າເນາະ ຕາຍໄປແລ້ວ ເສຍໃຈຂະໜາດເຈົ້າເອີຍ. ເຮັດສວນຄັ້ງແລກກະເປັນອັນນີ້ເນາະ ລູກໃພ້ນີ້ກະໄດ້ ໂອ້ຍໆໆ ຈະແມ່ນເຫຼືອໃຈຂ້ອຍກະໄດ້. ເອົາ ກັບມາທີ່ການລ້ຽງໄກ່ເດີນີ້ເດີ ມື້ນີ້ຊິມາຣີວິວເນາະເຈົ້າເນາະ ການລ້ຽງໄກ່ຂອງພໍ່ປູ່ ເພິ່ນສັ່ງໄກ່ມາ 100 ໜຶ່ງເນາະເຈົ້າເນາະ 50 ຄູ່. ເອົາ ລະກະແມ່ນສັ່ງສຸ່ມມາຈຳນວນໜຶ່ງ ເກືອບຮອດ 10 ສຸ່ມເພິ່ນກະໄດ້. ສັ່ງມາລະບໍ່ໄດ້ໃຊ້ເນາະເຈົ້າເນາະ ເອົາມາປະດັບຄອກໄກ່ໃຫ້ໄກ່ຢ້ານຊື່ໆວ່າຊັ້ນຊະ ໄກ່ມັນບໍ່ຢາກໃຫ້ງວມເລີຍເນາະເຈົ້າເນາະ ມັນບໍ່ຢາກບັງຄັບຄືກັນວ່າຊັ້ນຊະ ໄກ່ມັນກະຢາກໄປຫຼິ້ນຕາມລຳພັງໃຈມັນເນາະເຈົ້າເນາະ. ມື້ນີ້ຫັ້ນພິເສດທີ່ສຸດເຈົ້າເອີຍ ແມວຫັ້ນໄປຮ້ອງໄປປຸກ ສອງແມ່ລູກນີ້ເປັນນ້ຳຕື້ນສວຍໂພດວ່າ ແມວຫັ້ນໄປຮ້ອງກະແທ້ວ່າມັນໄຫ້ເຈັບທ້ອງເກີດລູກເຈົ້າ ທ້ອງບັກໃຫຍ່. ມາຄອກໄກ່ມັນກະນຳໄປ ແມວຫັ້ນນະໄຫ້ຈອນໆ ໂອ້ຍ ມຶງຊິເກີດລູກແທ້ບໍ່ວ່າຊັ້ນ ມາເວົ້າກັບອັນພໍ່ປູ່ວ່າ ແມວຊິເກີດລູກກໍວ່າຊັ້ນ ໄຫ້ຢູ່ວ່າຊັ້ນ ແມ່ນຫັ້ນແຫຼະວ່າຊັ້ນນີ້. ເອົາ ອັນໄກ່ອັນທີ່ວ່າເພິ່ນຊື້ມາເນາະເຈົ້າເນາະ ລະແມ່ນໄກ່ສີດຳເດີ ດຳລ້ວນວ່າຊັ້ນຊະ. ອັນນີ້ແມ່ນໄກ່ຢູ່ເຮືອນເນາະເຈົ້າເນາະ ໄກ່ນ້ອຍນີ້ແມ່ນໄກ່ຢູ່ເຮືອນ ແຕກ 20 ປາຍກະແມ່ນຕາຍເອົາ ຕາຍເອົາ ເຫຼືອແຕ່ເທົ່ານີ້ວ່າຊັ້ນຊະ ອັນໄກ່ຫັ້ນກະໄດ້. ອັນຜົວຂອງແມວຫັ້ນກະມາເຝົ້າມາວົນວ່າ ມາບອກວ່າເມຍເພິ່ນເຈັບທ້ອງຕິເບາະ. ເອົ້າ ຂ້ອຍວ່າເມືອຂຶ້ນເມືອເທິງພຸ້ນລະ ຊິແປງບ່ອນໃຫ້ເກີດວ່າຊັ້ນ ລະກະແມ່ນເອົານ້ອງແມວມາໃຫ້ກູເດີວ່າຊັ້ນ ໃຫ້ມາຄ້ຳມາຄູນໄດ້ ຄັນແປງບ່ອນໃຫ້ນະວ່າຊັ້ນ ເວົ້າແມວຫັ້ນ ແມວຫັ້ນກະຍ່າງຂຶ້ນເມືອພຸ້ນ ຍັງບໍ່ແລ້ວ ຍັງກັບມາອີກເນາະເຈົ້າເນາະ ແມວຫັ້ນນະ. ອັນໄກ່ນີ້ລະແມ່ນ 100 ໂຕ 50 ຄູ່ເນາະເຈົ້າເນາະ ໄກ່ລະແມ່ນສາມສາຍເລືອດເດີ ລໍຊົມເນາະເຈົ້າເນາະ ລໍຊົມລໍເບິ່ງວ່າມັນຊິໃຫຍ່ຫັ້ນນະ 3 4 5 ເດືອນ 6 ເດືອນທາງໜ້າພຸ້ນແຫຼະ ຈຶ່ງຊິໄດ້ຕົ້ມກິນວ່າຊັ້ນ. ເນື້ອກິນກະຊິຂາຍແດ່ຫັ້ນແຫຼະ ຂາຍເອົາທຶນຄືນຈັກໜ້ອຍ ຫົວອາຫານກະແມ່ນງ່າຍເນາະເຈົ້າເນາະ ເທໃຫ້ກິນບຸບເຟເລີຍ ເພິ່ນຫັ້ນກະໄດ້ ກິນນອນກັນຢູ່ຫັ້ນເລີຍ ໄກ່ຫັ້ນກະໄດ້ເນາະເຈົ້າເນາະ. ອ້າຍ ຕອນເອົາມາທຳອິດຫັ້ນນ້ອຍໆ ເບົາໆ ຫາກວ່າແຕກໄດ້ 5-6 ມື້ຫັ້ນລະແມ່ນຕາຍເອົາ ຕາຍເອົາເຈົ້າເອີຍ ຕາຍປະມານ 30 ພຸ້ນແຫຼະ ຈົນວ່າໝົດກຳລັງໃຈ ລາວກະໄດ້ນະ ລາວກະແມ່ນອ່ອນໃຈ ບໍ່ຢາກໄປຮອດຄອກໄກ່ ຈົນວ່າຕາຍແທ້ຕາຍວ່າ ຕາຍເປັນກອງເປັນກອງ ຈົນວ່າເຫຼືອແຕ່ເທົ່ານີ້ ເຫຼືອຕາຍຫັ້ນໜາວແຮງເນາະເຈົ້າເນາະ. ຊ່ວງນັ້ນບໍ່ມີແມ່ຕຸ້ມ ອັນສ່ວນຂ້ອຍຫັ້ນລະແມ່ນ ລູກໃພ້ເພິ່ນກະແມ່ນມາຖ່າຍເຄາະຖ່າຍຄລິບກັນຊື່ໆນີ້ນະ ມາເບິ່ງ ດຽວນີ້ຫັ້ນແມ່ນບໍ່ທັນພໍ່ປູ່ແລ້ວເນາະ ລາວໄປເກືອໄກ່ກ່ອນໝູ່ ດຽວນີ້ຫັ້ນລູກໃພ້ຫັ້ນບໍ່ທັນໄດ້ໄປເກືອແລ້ວ ລາວເກືອກ່ອນເນາະເຈົ້າເນາະ. ເອົາ ຕັດພາບໄປທີ່ນາງແມວຍັງບໍ່ແລ້ວເຈົ້າເອີຍ ຍັງກັບມາວົນຂ້ອຍຢູ່ວ່າຊັ້ນ ຂ້ອຍວ່າໄປວ່າຊັ້ນ ກັບຂຶ້ນເມືອເຮືອນເດີວ່າ ຂ້ອຍກະໄປແປງບ່ອນໃຫ້ມັນນອນເຈົ້າເອີຍ ມັນກະໄປນອນຢູ່ຫັ້ນອີ່ຫຼີ ຈັກນອນບໍ່ນອນ ຂ້ອຍກະເອົາໄປປູຜ້າປູໃຫ້ ລະກະນອນຢູ່ຫັ້ນແຫຼະ ບໍ່ເຄີຍເຫັນວ່າແມວຫັ້ນມາຮ້ອງ ມັນຊິເອົາໂຊກເອົາໄຊໃຫ້ຂ້ອຍແທ້ໆ ມື້ນີ້ວ່າຊັ້ນ. ອັນລູກຂ້ອຍກະວົນນຳແມວແທ້ວ່າເນາະເຈົ້າເນາະ. ເອົາ ສ່ວນເພິ່ນນີ້ກະແມ່ນອະນາໄມແລ້ວບັດນີ້ນະ ທຸກເຊົ້າທຸກມື້ເພິ່ນກິດຈະວັດປະຈຳວັນ ລາວກະມີຄວາມສຸກຂອງລາວ ບັນເທົາເນາະເຈົ້າເນາະ ເຮັດໄປວ່າຊັ້ນແຫຼະ ຈູດຂີ້ເຫຍື້ອ. ລູກຊາຍຫັ້ນ ຫຼານເພິ່ນຫັ້ນຕື່ນມາລະແມ່ນ ໂອ້ຍ ໄປໄດ້ປູ່ໄປຄອກໄກ່ແລ້ວວ່າຊັ້ນລະ ແມ່ນໄຫ້ນຸ່ງເຄື່ອງມາລຶບປຶບປັບໂລດນະ ຊອກກັນເຂົ້ານຳໄປໂລດ ໄປລະແມ່ນໄປເກືອກັນຢູ່ພຸ້ນແລ້ວ. ເອົ້າ ຂ້ອຍນີ້ກະແມ່ນປານປົດອີ່ຫຍັງອອກຈາກ ອັນນັ້ນພຸ້ນແຫຼະ ໄປໂລດວ່າຊັ້ນ ກໍໄປຫຼິ້ນກັນຢູ່ຄອກໄກ່ພຸ້ນແຫຼະ. ຕັດພາບມາທີ່ນາງແມວເພິ່ນ ຈຸເຈົ້າເອີຍ ເກີດລູກຊະແລ້ວສີ່ໂຕ ຈຸເຈົ້າເອີຍ. ຂ້ອຍກໍຢ້ານມັນໝົດແຮງເອົາແທ້ວ່າ ຈຸເຈົ້າ ຂ້ອຍກໍເອົາປາຄໍ່ໄປຖິ້ມໃສ່ໜ້າມັນ. ເອົາ ກິນປາຊະຈຶ່ງມີແຮງວ່າຊັ້ນ ຄິດວ່າມັນກໍຊິເມື່ອຍຄືຄົນຫັ້ນເນາະ ຈຸເຈົ້າເນາະ. ລູກຊາຍເພິ່ນນີ້ກໍໄປເຍືອງເບິ່ງ ຍັງບໍ່ເຄີຍເຫັນຈັກເທື່ອ ໄປເບິ່ງນ້ອງແມວຫັ້ນ ເບິ່ງລູກແມວຫັ້ນ ຈຸເຈົ້າເອີຍ. ລູກຊາຍເພິ່ນນີ້ກໍໄດ້ ມາລູກ ພໍແລ້ວວ່າຊັ້ນ ມາກິນເຂົ້າເດີ ມັນເກີດແລ້ວລູກ ວ່າຊັ້ນນີ້. ແມວນ້ອຍກໍຮ້ອງ ແມວ ແມວ ມາກິນເຂົ້າປາປາກັນເຖາະ ບາດນີ້ນະ ມາລ້າງຕີນລ້າງມືລ້າງໜ້າ ແລ້ວກໍມາກິນເຂົ້າປາປາກັນ ຈຸເຈົ້າເອີຍ. ຊ່ວງນີ້ເພິ່ນຢູ່ໃນບັນຍາກາດອັນບຸນກິນຈຽງເດ້ວ່າຊັ້ນ ເຂົ້າປາປາ ໂອ້ຍ ຫຼາຍອີ່ຫຼີເນາະ ຈຸເຈົ້າເນາະ. ຈັກເອົາມາຝາກນາຍບ້ານແດ່ ຝາກລູກໃພ້ແດ່ ກິນກັນສະໜັ່ນເລີຍ ແຊບເນາະ ຈຸເຈົ້າເນາະ. ອັນພໍ່ປູ່ແມ່ຍ່າລະແມ່ນໄດ້ກິນຜູ້ລະອັນສອງອັນ ລະແມ່ນບໍ່ກິນຮອດເຂົ້າແລງພຸ້ນແຫຼະວ່າຊັ້ນຊະ. ສ່ວນຂ້ອຍກໍທຳມະດາເນາະ ຈຸເຈົ້າເນາະ. ເອົາ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ຈຸເຈົ້າເນາະ ກັບຄລິບຣີວິວໂຄງການລ້ຽງໄກ່ຂອງພໍ່ປູ່ເພິ່ນວ່າຊັ້ນຊະ. ລໍຊົມເນາະ ຈຸເຈົ້າເນາະ ລໍຕິດຕາມເບິ່ງວ່າໄກ່ເພິ່ນຊິໃຫຍ່ໄປຮອດໃສ ແລ້ວກໍແມ່ນຊິມາຂາຍເອົາທຶນຄືນເນາະ ຈຸເຈົ້າເນາະ. ຂາຍແດ່ ກິນແດ່ ລ້ຽງໄວ້ຂາຍແດ່ວ່າຊັ້ນ. ໂອ້ຍ ອັນລູກໃພ້ກໍມັກຂາຍເອົາແທ້ວ່າເນາະ ຈຸເຈົ້າເນາະ. ອັນຊ່ວງໜຶ່ງຫັ້ນລະແມ່ນ ຊ່ວງລະດູໜູຫັ້ນລະແມ່ນ ພໍ່ປູ່ຊື້ໜູພຸກມາໂຕບັກໃຫຍ່ໆເນາະ ຈຸເຈົ້າເນາະ ສອງສາມໂຕມາບັກຄັກ ຍ່າງແຫ້ງຕ້ອງໆ ລູກໃພ້ນຳໄປໂພດຂາຍຊະໂຕໜຶ່ງວ່າຊັ້ນຊະ ຂາຍເອົາທຶນຄືນວ່າຊັ້ນ ເຫຼືອນັ້ນລະຈຶ່ງກິນວ່າຊັ້ນ. ອ້າວ ພໍ່ປູ່ວ່າ ລູກໃພ້ກໍມັກຂາຍອີ່ຫຼີເນາະ ຈຸເຈົ້າເນາະ ມັກຄ້າຂາຍວ່າຊັ້ນຊະ. ເອົາ ເວົ້າວ່າກັນໄປ ເວົ້າຫຍອກເດີ ຈຸເຈົ້າເດີ ວ່າຊັ້ນຊະ. ເອົາ ຂອບໃຈທີ່ຮັບຊົມຄລິບນີ້ກັບຄລິບອັນຣີວິວໄກ່ ຂອບໃຈທີ່ຮັບຊົມເດີ ບາຍບາຍ.